ຊື່ຈັ່ງໃດເນາະ? ມາເວົ້ານຳໃໝ່ບໍ່? ແລະຢູ່ນັ່ງ ຊື່ຄາມເນາະ ນາງຄາມເນາະ ຕາແພງອີ່ຫຼີເດ້ພີ່ນ້ອງ. ອາຍຸກໍປະມານ ສະແດງວ່າ 14 ບໍ່? 14 15 ນີ້ແຫຼະ ປະມານນີ້ແຫຼະ. ນີ້ພີ່ນ້ອງ ຕອນນີ້ກໍຄືມັນມາພົບກັບບ່າວໂມຍຄືເກົ່າ. ກໍຄືຕອນນີ້ເນາະ ເຮົາກໍມັນມີງານໃນໝູ່ບ້ານນີ້ເນາະ ກໍຄືເຂົາຈັດງານອີ່ຫຍັງກໍບໍ່ຮູ້ກັນເນາະ ແຕ່ວ່າເຮົາຈະເບິ່ງນຳກັນວ່າເຂົາເຈົ້າເຮັດຫຍັງແດ່ເນາະ. ເຮົາຈະໄປເບິ່ງນຳກັນພີ່ນ້ອງ. ນີ້ເນາະ ຜູ້ສາວເນາະ. ຮ້ອງໄຫ້ກະຢ່າ ຢ່າໃຫ້ຮ້ອງອື່ນ. ເສຍໃຈອື້ໆ ແລ້ວຈັກໜ້ອຍ. ນີ້ກໍຄືເຂົາເຈົ້າເຮັດນະພີ່ນ້ອງ. ແກ່ໂຈງໄອ້ນອກແກ່. ນີ້ ອັນນີ້ກໍເຮັດນະພີ່ນ້ອງ. ໂຈຈິມດາວນະແກ ໃຫຍ່ ຕະປະໄດ້ໂຕຂະໜາດນີ້ນະ ນີ້ ເຮືອນເຂົາເຈົ້າກໍຄືຢູ່ແຄມທາງເນາະ ເພາະວ່າເຂົາຈັດງານເນາະ ຈັດງານຂອບຄຸນເນາະ ຫຼືວ່າຂອບໃຈ ນີ້ພີ່ນ້ອງ. ຄືຜູ້ສາວນະພີ່ນ້ອງ ສາວດາວກັບສາວຫຍັງແຫຼະ ລືມຊື່ລະ. ອັນນີ້ກໍຄືຜູ້ບ່າວນະພີ່ນ້ອງ ຜູ້ບ່າວກຳລັງເຮັດໂຕມານະພີ່ນ້ອງ ນີ້. ນີ້ຄືຜູ້ສາວເດີ. ອັນນີ້ກຳລັງເຮັດໂຕມານະພີ່ນ້ອງ. ໂອ້ ຜູ້ບ່າວນີ້ເດີ ເກັ່ງຫຼາຍເດ້ ຜູ້ບ່າວນີ້ເຮັດວຽກເດີພີ່ນ້ອງ ເພາະວ່າມີຜູ້ສາວແນມເບິ່ງຢູ່. ນີ້ໆໆ ມາພົບຄືເກົ່າ ເພາະວ່າຊ່ວງນີ້ບ່າວໂມຍກໍບໍ່ໄດ້ລົງຄລິບຫຼາຍເນາະພີ່ນ້ອງ ເພາະວ່າຄາວຽກຫຼາຍ. ຝາກພີ່ນ້ອງຕິດຕາມ. ໄປໃສເນາະ ຜູ້ສາວນີ້ເນາະ ງາມໄປເລີຍເນາະ. ໂອ້ຍ ເຫັນເນາະ ມາບອກກັນນາລາວບໍ່? ໂອ້ ລ້າງເນາະ ລ້າງອີ່ຫຍັງວະນີ້ ຄັນນາບໍ່? ຄັນແທນາບໍ່? ພາສາໄທ ພາສາລາວ ບໍ່ຮູ້ຄືກັນເນາະ. ອັນນີ້ຄືຜູ້ສາວເນາະພີ່ນ້ອງ. ຜູ້ສາວຢ່າເຖົ້າວ່າ ຍັງບໍ່ທັນເຖົ້າ ຍັງເອາະໆຢູ່ ຍັງວ່າເຖົ້າ. ຕ້ອງມາວ່າກັນນະ ລົມປະວ່າ ມາສູດໆ ໂຊກໆ ເຊົາໆ ກັນນະ ໂພດອະບໍ່ ໂຊກໆ ເຊົາໆ ວ່າ. ຮອດເດ້ ເຫງົາເດ້ ບໍ່ໄດ້ເຫງົາກັນນະບໍ່? ເລັບໝໍແກໝູກັນນີ້ແກ ໂອ້ ໂລໜຶ່ງ 60 ເດ້ນີ້ເດ້ພີ່ນ້ອງ. ຄັນແທນາ 30. ຂ້າບ້າ ໄຂ່ປາຊອນ ສາມ ອັນນີ້ 60 ເພິ່ນກິນເລີຍ ດັດເລີຍ ນ້ຳມັນຂ້ອຍ 30 ສົງຄາມໄປເລີຍກໍແຮງດັດແຫຼະ ວ່າຫຍັງກໍແພງເລີຍພີ່ນ້ອງເອີຍ ຕອນນີ້. ມີປິດ ບາງປ້ຳປິດ ບາງປ້ຳແຫຼະ ເຂົາກໍຈະເວົ້າວ່າເລື່ອງນ້ຳມັນ ວ່າບາງປ້ຳເຂົາກໍປິດ ບາງປ້ຳກໍບໍ່ໄດ້ປິດເດ້ພີ່ນ້ອງ. ຜູ້ສາວລ້າງຄັນທານາພີ່ນ້ອງ ວ່າຊິເຮັດກິນເນາະ ນະ. ເຫງົາເດ້ ອັນນີ້ເນາະ ຜູ້ສາວກໍຄືຜູ້ໜຶ່ງກໍຢູ່ເທິງເຮືອນນັ້ນແຫຼະ ເຮັດກິນພີ່ນ້ອງ. ງາມເດ້ຜູ້ສາວດາວນີ້ເດ້ ສາວດາວເດີພີ່ນ້ອງນີ້ເດີ. ຄືພີ່ນ້ອງກໍເຄີຍເບິ່ງໃນຄລິບຊັອດຂ້ອຍແລ້ວເນາະ ສາວດາວ. ຈະມີງານເນາະ ບ່າວໂມຍກໍຊິຂຶ້ນໃຫ້ພີ່ນ້ອງເບິ່ງນຳກັນເນາະ ວ່າເຂົາຈັດງານອີ່ຫຍັງນະພີ່ນ້ອງ. ອັນນີ້ເນາະ ອັນນີ້ກໍຈະແມ່ນເຮືອນຄົວນະພີ່ນ້ອງ ເຮືອນຄົວ. ໂອ້ຍ ມີມືກີຕາໄປພ້ອມເລີຍພີ່ນ້ອງ. ມີການຫຼິ້ນກີຕາເນາະ ເຂົາກຳລັງຈັດງານຢູ່ນີ້ນະພີ່ນ້ອງເອີຍ ນີ້. ອັນນີ້ກໍຄືສາວດາວເດີພີ່ນ້ອງ ໃຫ້ພີ່ນ້ອງເບິ່ງແຈ້ງໆ ພີ່ນ້ອງ. ສາວເນາະພີ່ນ້ອງ ສາວສອງຄົນ ມີແຕ່ຜູ້ສາວງາມໆເດີ ຜູ້ສາວຊົນເຜົ່າປະໂອະພີ່ນ້ອງ. ຜູ້ໃດມັກກໍຈີບໄດ້ເດີພີ່ນ້ອງ ຍັງໂສດຢູ່ເດ້. ອັນເດ້ ອັນນັ້ນກໍຜູ້ສາວຄືກັນເດ້. ອັນນີ້ກໍຈີບໄດ້ແລ້ວເດີພີ່ນ້ອງ. ເຖົ້ານະ ວ່າເຖົ້ານີ້ບໍ່ໄດ້ເຖົ້າສ່ຳນັ້ນ. ເຖົ້າແລ້ວ ບໍ່ມີໃຜມັກ ມີແຕ່ໂສດຕະຫຼອດຊີວິດ. ໂອ້ຍ ສະແດງວ່າຢາກໄດ້ແຟນແລ້ວເດ້ ນີ້ເດ້. ຜູ້ໃດທີ່ຢາກໄດ້ເມຍ ຫຼືຢາກໄດ້ແຟນ ໄປຈີບດ່ວນ. ວ່າແລ້ວພີ່ນ້ອງ ນີ້ນະພີ່ນ້ອງ ຍັງໂສດເດີ. ຊື່ຈັ່ງໃດເນາະ? ມາເວົ້ານຳໃໝ່ບໍ່ ແລະຢູ່ໜັງ ຊື່ຄາມເນາະ ນາງຄາມເນາະພີ່ນ້ອງ. ຜູ້ໃດທີ່ສົນໃຈເນາະ ສາມາດຕິດຕໍ່ໄດ້ເນາະພີ່ນ້ອງ. ໃຜທີ່ສົນໃຈເນາະພີ່ນ້ອງ ຕາແພງອີ່ຫຼີເດີພີ່ນ້ອງ. ອາຍຸກໍປະມານ ສະແດງວ່າ 14 ບໍ່ 14 15 ນີ້ແຫຼະ ປະມານນີ້ແຫຼະ. ນີ້ ອັນນີ້ກໍຜູ້ສາວຄືກັນ ແຕ່ຍັງນ້ອຍພີ່ນ້ອງ ບໍ່ທັນໃຫຍ່ເທື່ອ. ອັນນີ້ໃຫຍ່ເນາະ ຜູ້ໃດທີ່ສົນໃຈ ທີ່ຍັງໂສດເນາະ ສາມາດຕິດຕໍ່ບ່າວໂມຍໄດ້ເນາະ. ບ່າວໂມຍກໍຊິແຈກເຟສໃຫ້ເດີພີ່ນ້ອງ. ຄືຜູ້ສາວຊົນເຜົ່າປາໂກະເດີພີ່ນ້ອງ. ນີ້ ຖ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ບ່າວໂມຍໄດ້ ບ່າວໂມຍຊິພາໄປຫຼິ້ນເລີຍພີ່ນ້ອງ. ໂອ້ ອັນນີ້ເນາະ ກໍມາພໍ້ອີກຜູ້ສາວເນາະ ແຕ່ວ່າບ່າວໂມຍກໍຖ່າຍກັບໄປກັບມາພີ່ນ້ອງ ແຕ່ວ່າເຂົາເຈົ້າຍັງລ້າງບໍ່ແລ້ວຈັກເທື່ອ ຄັນໄຖນາພີ່ນ້ອງ. ອັນນີ້ກໍໂສດໝົດເດ້ ສອງຄົນນີ້ເດ້ ຕ້ອງການແຟນ ຄືຢາກໄດ້ແຟນເນາະພີ່ນ້ອງ. ໃຜທີ່ສົນໃຈກໍສາມາດຕິດຕໍ່ບ່າວໂມຍໄດ້ເນາະພີ່ນ້ອງ ບ່າວໂມຍຊິແຈກເຟສໃຫ້ພີ່ນ້ອງ. ນີ້ກໍສາວດາວກັບສາວເທີຍເດ້ພີ່ນ້ອງ ຍັງເອາະໆຢູ່ເດ້. ຝາກກົດໄລ້ ກົດແຊ ກົດຕິດຕາມບ່າວໂມຍແດ່ເດີ ເພື່ອເປັນກຳລັງໃຈທີ່ຈະເຮັດຄລິບຕໍ່ໄປພີ່ນ້ອງ. ນີ້ ແລ້ວແລ້ວບໍ່? ແລ້ວລະເດີ. ອັນນີ້ກໍຄືເຮືອນເຂົາເຈົ້າ ນີ້ ໄດ້ໃສ່ເກີບໄປໄດ້ຜູ້ສາວເລີຍເດ້ ຍ່າງຕີນເປົ່າເລີຍເດ້. ນີ້ຜູ້ບ່າວມາແລ້ວເດີ ຜູ້ບ່າວລາວເດີ ບໍ່ແມ່ນຜູ້ບ່າວລາວ. ອັນນີ້ກໍຄືບັນຍາກາດຢູ່ໃນເທິງເຮືອນເດ້ພີ່ນ້ອງ ມັນຈະແມ່ນຢູ່ນີ້ກໍຄືການມີງານໜຶ່ງເນາະ ຄືງານຂອບຄຸນເນາະພີ່ນ້ອງ ຜູ້ຈັດ. ໂອ້ ຜູ້ສາວຢູ່ພຸ້ນພີ່ນ້ອງ. ຜູ້ສາວຢູ່ພຸ້ນ ຜູ້ບ່າວທາງພີ້ບໍ່? ໄດ້ຜູ້ສາວພີ່ນ້ອງ. ມັນມີເຟສ. ບ່າວໂມຍກໍຢາກໄປຖ່າຍເຂົາຢູ່ ແຕ່ວ່າຜູ້ສາວມັນຢູ່ສຸດໂພດ ກໍເລີຍໄປບໍ່ໄດ້ ເພາະວ່າຄົນມັນຫຼາຍພີ່ນ້ອງ. ເຂົາລອງແລ້ວມັນຄ້າງເລີຍໂທລະສັບ. ບາງຄົນເຂົາຕັດຢູ່ຄອມນີ້ໄດ້ ຢູ່ຄອມ. ເຫັນບໍ່ ວິດີໂອເຂົາແຈ້ງ ເຂົາຕັດຢູ່ຄອມ.